ຍຸດທະສາດການປູກໄມ້ ແລະ ເຄື່ອງປ່າຂອງດົງເປັນສິນຄ້າ ໃນຮູບແບບການຮ່ວມມືແບບມີສ່ວນຮ່ວມລະຫວ່າງພາກລັດ, ປະຊາຊົນ ແລະ ຜູ້ປະກອບການ. ເປົ້າໝາຍສຳຄັນຂອງຮູບແບບນີ້ແມ່ນເພື່ອສ້າງກົນໄກການປະສານງານທີ່ແໜ້ນແຟ້ນ, ແນໃສ່ສົ່ງເສີມການຜະລິດໃຫ້ເປັນສິນຄ້າ ເພື່ອສ້າງລາຍຮັບທີ່ໝັ້ນຄົງ ແລະ ສ້າງວຽກເຮັດງານທຳໃຫ້ແກ່ພໍ່ແມ່ປະຊາຊົນໃນໄລຍະຍາວ. ພາກລັດມີນະໂຍບາຍສົ່ງເສີມຢ່າງເຕັມສ່ວນໃຫ້ແກ່ບຸກຄົນ ແລະ ນິຕິບຸກຄົນໃນການປູກໄມ້ ແລະ ເຄື່ອງປ່າຂອງດົງ ເພື່ອຕອບສະໜອງວັດຖຸດິບໃຫ້ແກ່ໂຮງງານອຸດສາຫະກຳປຸງແຕ່ງ. ສຳລັບການປູກໄມ້ໃນເນື້ອທີ່ດິນທີ່ລັດຮັບຮູ້ສິດນຳໃຊ້ຢ່າງຖືກຕ້ອງຕາມກົດໝາຍ ແມ່ນສາມາດດຳເນີນການໄດ້ທັນທີ ໂດຍບໍ່ຕ້ອງຂໍອະນຸຍາດ. ຮູບແບບທີ 7 ນີ້ແມ່ນໄດ້ເວົ້າກ່ຽວກັບການຊຸກຍູ້ສົ່ງເສີມການປູກໄມ້ ແລະ ເຄື່ອງປ່າຂອງດົງແບບມີສ່ວນຮ່ວມລະຫວ່າງພາກລັດກັບປະຊາຊົນ ແລະ ກະຜູ້ປະກອບການ. ຄັນເຊັ່ນລະການຈັດຕັ້ງປະຕິບັດຮູບແບບທີ 7 ຢູ່ເມືອງພຽງພວກເຮົານີ້ ແມ່ນພວກເຮົາໄດ້ຈັດຕັ້ງປະຕິບັດຢູ່ປະມານສີ່ຫ້າບ້ານເນາະ, ແຕ່ວ່າຂ້າພະເຈົ້າຊິມາຂໍລົງເລິກສະເພາະສອງບ້ານ. ອັນທີໜຶ່ງນີ້ຄືຢູ່ບ້ານປາກຊອງເນາະ, ບ້ານປາກຊອງນີ້ແມ່ນພວກເຮົາໄດ້ລົງເລິກເລື່ອງການຊຸກຍູ້ສົ່ງເສີມປູກເຄື່ອງປ່າຂອງດົງ ໂດຍການຮ່ວມມືກັບບໍລິສັດແສງແກ້ວເນາະ ເປັນຜູ້ມາລົງທຶນ. ຄັນເຊັ່ນລະໄດ້ມີການປູກປະເພດເຄືອແດງດາຍເນາະ ແລະ ຢາຫົວ, ເຊິ່ງວ່າໄດ້ເລີ່ມປູກປີ 2023 ຫັ້ນມີຈຳນວນຢູ່ 5,750 ເບ້ຍ, ໃຊ້ແຮງງານຂອງຊາວບ້ານນີ້ຈຳນວນ 35 ຄອບຄົວ ແລະ ສາມາດປູກໄດ້ປະມານ 23 ເຮັກຕາ. ແລະ ບ້ານທີສອງນີ້ແມ່ນພວກເຮົາໄດ້ຈັດຕັ້ງປະຕິບັດຢູ່ບ້ານດອນຕິ້ວເນາະ, ສະເພາະບ້ານດອນຕິ້ວນີ້ແມ່ນການປູກໄມ້ຕິ້ວໄວ້ສຳລັບຜະລິດເປັນຖ່ານຂາວ, ເຊິ່ງວ່າໄດ້ມີການຮ່ວມມືກັບໂຮງງານຖ່ານຂາວຂອງບໍລິສັດປິງໄຂ່ ເປັນບໍລິສັດຂອງຈີນ. ຄັນເຊັ່ນລະຢູ່ບ້ານດອນຕິ້ວນີ້ແມ່ນພວກເຮົາໄດ້ມີການຊຸກຍູ້ສົ່ງເສີມໃນການປູກໄມ້ຕິ້ວມາຕັ້ງແຕ່ປີ 2021 2022 ເຊິ່ງວ່າມາຮອດປັດຈຸບັນນີ້ສາມາດປູກໄດ້ປະມານ 8 ເຮັກຕາປາຍເນາະ. ປະຊາຊົນເຂົ້າຮ່ວມໃນການປູກກັບບໍລິສັດຫັ້ນຈຳນວນ 10 ຄອບຄົວເນາະ, ປູກໄມ້ຕິ້ວໄດ້ປະມານ 20 ປາຍພັນກວ່າຕົ້ນເນາະ. ນອກຈາກນັ້ນກໍຍັງມີບ້ານອື່ນໆອີກຈຳນວນສີ່ຫ້າບ້ານທີ່ພວກເຮົາໄດ້ມີການສົ່ງເສີມເລື່ອງການປູກເຄືອແດງດາຍກັບຢາຫົວຫັ້ນເນາະ. ຂັ້ນຕອນການຈັດຕັ້ງປະຕິບັດຮູບແບບທີ 7 ປະກອບມີ ຂັ້ນຕອນທີ 1 ຂະບວນການເລີ່ມຕົ້ນດ້ວຍການກຳນົດ ແລະ ການເກັບກຳຂໍ້ມູນພື້ນທີ່ທີ່ມີທ່າແຮງໃນການປູກໄມ້ ແລະ ເຄື່ອງປ່າຂອງດົງ, ພ້ອມທັງສຳຫຼວດເກັບກຳຂໍ້ມູນຄອບຄົວທີ່ມີຄວາມສົນໃຈເຂົ້າຮ່ວມໃນພື້ນທີ່ ເຊັ່ນ ປ່າຊົມໃຊ້, ປ່າສະຫງວນ, ປ່າປ້ອງກັນ ຫຼື ດິນກະສິກຳທີ່ລັດຮັບຮູ້ສິດນຳໃຊ້. ຂັ້ນຕອນທີ 2 ຫຼັງຈາກນັ້ນຈະມີການຈັດກອງປະຊຸມປຶກສາຫາລືຮູບແບບການຮ່ວມມືລະຫວ່າງລັດ, ປະຊາຊົນ ແລະ ຜູ້ປະກອບການ ເພື່ອກຳນົດນະໂຍບາຍ, ທ່າແຮງ ແລະ ເງື່ອນໄຂຕ່າງໆ, ລວມເຖິງການສະໜັບສະໜູນດ້ານການຕະຫຼາດ ແລະ ການເກັບຊື້ທີ່ໝັ້ນຄົງ. ຜົນຈາກການປຶກສາຫາລືຈະຖືກສ້າງເປັນບົດບັນທຶກ ຫຼື ສັນຍາການຮ່ວມມືທີ່ລະບຸຮູບແບບການຜະລິດ, ຄວາມຮັບຜິດຊອບ ແລະ ຜົນປະໂຫຍດຂອງແຕ່ລະຝ່າຍຢ່າງຈະແຈ້ງ. ຂັ້ນຕອນທີ 3 ໃນຂັ້ນຕອນການຈັດຕັ້ງປະຕິບັດຕົວຈິງ, ໂຄງການຈະເນັ້ນໃສ່ການຝຶກອົບຮົມເຕັກນິກການຜະລິດເບ້ຍໄມ້, ເຕັກນິກການປູກ, ການບົວລະບັດຮັກສາໄມ້ ແລະ ເຄື່ອງປ່າຂອງດົງ ຮ່ວມກັບບໍລິສັດຜູ້ຮ່ວມມື. ພ້ອມກັນນັ້ນ, ຍັງມີການຂຶ້ນທະບຽນປ່າປູກໃຫ້ຖືກຕ້ອງຕາມລະບຽບການຂອງລັດຖະບານ. ຂັ້ນຕອນທີ 4 ຂັ້ນຕອນສຸດທ້າຍ ແມ່ນການຕິດຕາມຊຸກຍູ້ການປະຕິບັດຕາມສັນຍາຢ່າງຕໍ່ເນື່ອງ, ໂດຍຜ່ານການຈັດກອງປະຊຸມ, ລາຍງານຄວາມຄືບໜ້າ, ການລົງຕິດຕາມພາກສະໜາມ ແລະ ການຈັດທັດສະນະສຶກສາແລກປ່ຽນບົດຮຽນຮ່ວມກັບພາກເອກະຊົນ ເພື່ອຮັບປະກັນຜົນສຳເລັດໃນໄລຍະຍາວ. ຜົນທີ່ຄາດໝາຍໃນໄລຍະຍາວຂອງຮູບແບບທີ 7 ແມ່ນການເພີ່ມເນື້ອທີ່ການປົກຫຸ້ມຂອງປ່າໄມ້ຢ່າງເປັນລະບົບ ຜ່ານການຮ່ວມມືກັບປະຊາຊົນ. ປະຊາຊົນບໍ່ພຽງແຕ່ໄດ້ຮັບການສ້າງວຽກເຮັດງານທຳເທົ່ານັ້ນ, ແຕ່ຍັງມີລາຍຮັບທີ່ໝັ້ນຄົງຈາກການຂາຍເຄື່ອງປ່າຂອງດົງ ແລະ ຜະລິດຕະພັນໄມ້ປຸງແຕ່ງ. ສິ່ງທີ່ສຳຄັນທີ່ສຸດແມ່ນການປ່ຽນແປງແນວຄວາມຄິດຂອງປະຊາຊົນ ຈາກການຜະລິດແບບດັ້ງເດີມທີ່ໃຫ້ຜົນຜະລິດຕ່ຳ ມາສູ່ການປູກໄມ້ເສດຖະກິດທີ່ໃຫ້ຜົນຕອບແທນສູງກວ່າ ແລະ ສາມາດຟື້ນຟູລະບົບນິເວດປ່າໄມ້ໃຫ້ກັບຄືນມາຂຽວສົດງົດງາມອີກຄັ້ງ. ຈະກຳເຂົ້າຮ່ວມໂຄງການຢາງພາລານີ້ ຍ້ອນວ່າມີຄວາມຢາກປູກເນາະ ມີຄວາມຕັ້ງໃຈຢາກປູກ ແລ້ວກະທາງໂຄງການເພິ່ນເຂົ້າມາ ແລ້ວອ້າຍກະເຂົ້າຮ່ວມເຮັດນຳເພິ່ນເນາະ ປູກຢາງພາລາ. ແຕ່ກ່ອນນີ້ອ້າຍກະເຮັດທຳການຜະລິດເນາະ ແຕ່ວ່າເພິ່ນວ່າມາຫັນປ່ຽນໃຫ້ເປັນຢາງພາລານີ້ແລ້ວ ແລະນີ້ແມ່ນແຕ່ກ່ອນເພິ່ນກະຢາກໃຫ້ເຮົາທຳການຜະລິດແລ້ວ ແຕ່ວ່າທຳການຜະລິດນີ້ມັນບໍ່ໄດ້ຮັບຜົນທໍ່ຢາງພາລານີ້ ແລ້ວເພິ່ນລະຂະຫຍາຍອອກ ຢາກໃຫ້ປະຊາຊົນນີ້ມາປູກຢາງພາລາ ແລ້ວກະໃຫ້ເປັນປ່ານີ້ເປັນສີຂຽວນະ ແລ້ວກະລະດົມປະຊາຊົນເຂົ້າມາປູກຢາງພາລານີ້ໃຫ້ຫຼາຍຂຶ້ນຢູ່ພາຍໃນບ້ານ. ສົມມຸດວ່າປະຊາຊົນນີ້ທຳການຜະລິດນີ້ ເຮັດແຕ່ເຂົ້າແຕ່ມັນນີ້ ມັນບໍ່ກຸ້ມເນາະ ແລ້ວເຂົາເອົາຢາງພາລານີ້ ມັນເປັນປ່າສີຂຽວ ແບບວ່າຟື້ນຟູປ່າ ແລ້ວກະຮັບໄດ້ຍາວນານ. ມັນເປັນປ່າຄືທຳມະຊາດ ແລ້ວກະມີແຕ່ວ່າປະຊາຊົນເຮົາທຳການຜະລິດຊື່ໆ. ແຕ່ກ່ອນບໍ່ມີພະນັກງານ ຫຼືວ່າໂຄງການເພິ່ນເຂົ້າມາສະໜັບສະໜູນໃຫ້ປະຊາຊົນນີ້ ແລ້ວປະຊາຊົນນີ້ກະຮູ້ວ່າເຂດບ່ອນອື່ນຫັ້ນໄດ້ຮັບຜົນດີ. ຈັ່ງວ່າຂ້ອຍຍື່ນມືເຂົ້າມາເຮັດຢາງພາລານີ້ ດຽວນີ້ປະຊາຊົນນີ້ກະຫັນປ່ຽນເຂົ້າມາປູກຢາງພາລານີ້ເປັນສ່ວນຫຼາຍ. ຕາມຄວາມຮູ້ສຶກຂອງອ້າຍຕໍ່ກັບໂຄງການນີ້ ຖືວ່າອ້າຍນີ້ກະຊິເຂົ້າຮ່ວມກັບໂຄງການນີ້ໄປຍາວນານຕະຫຼອດໄປແຫຼະ. ຄັນວ່າເພິ່ນມາລະດົມເຮັດຈັ່ງຊີ້ນະ ເພິ່ນສົ່ງເສີມຈັ່ງຊີ້ ກະແມ່ນເຂົ້າຮ່ວມໂຄງການນີ້ ຖືວ່າບໍ່ປະລະເນາະ ເຂົ້າຮ່ວມໂຄງການຕະຫຼອດເລີຍ. ແລ້ວກະຊິໄດ້ລະດົມຜູ້ທີ່ອື່ນໆ ຫຼືວ່າໃກ້ຄຽງ ຫຼືວ່າຊາວບ້ານ ເຂົ້າມາຮ່ວມເຮັດຢາງພາລານີ້ຕໍ່ໄປ ແບບຍາວນານເນາະ.